ເມື່ອວັນທີ 18 ຜ່ານມາ ຈົນຮອດເຊົ້າມື້ນີ້ວັນທີ 19 ເນາະ ເພິ່ນຊ່ວຍກັນ ຂໍໃຫ້ສິ່ງສັກສິດໃນສາກົນໂລກ ໃນສະຖານທີ່ແຫ່ງນີ້ ປົກປ້ອງຄຸ້ມຄອງ ປີໜ້າພັດທະນາທາງໃດ ຄວາມສະດວກທາງຈິດ ທາງດີ ທາງໃດ ທາງຍາມແລ້ງ ທາງຍາມຝົນ ການໄດ້ຢູ່ໄດ້ກິນ ຢູ່ໃນທຳງານ ຖືວ່າມັນກໍຕື່ນມາເຊົ້າມີເກົ້າບ່ອນຢາມເນາະ ເຮົາບໍ່ໄດ້ປະ ຕື່ນມາເຊົ້າມີເກົ້າບ່ອນຢາມ ເອົາແສງສະຫວ່າງຕົວນີ້ແຫຼະ ແສງສະຫວ່າງຕົວນີ້ ເລື່ອງໃຫ້ໄປໄດ້ເຊົ້າ ໄປອັນນັ້ນ ຕື່ນໄດ້ເດິກ ລຸກໄດ້ເຊົ້າ ມີເກົ້າບ່ອນຢາມ ເມີຍ ແລ້ວມັນກໍຊິກຸ້ມລາຍຈ່າຍ ລາຍຈ່າຍເນາະ ເອົາສະຕິປັນຍາຕົວນີ້ເນາະ ເອົາອຸດົມການຕົວນີ້ ເອົາແນວຄວາມຄິດຕົວນີ້ໄປປະດັບປະດາ ຈັດການຂອງເຮົານີ້ ເບິ່ງນາງໄອ້ບອງນີ້ ໃຫ້ແສງສະຫວ່າງເປັນທີ່ແລ້ວ ໃຫ້ຫົນທາງເລື່ອງ ທາງເດີນເນາະ ເຫັນທາງໄປທາງມາ ເຫັນເບື້ອງຫຼັງ ເຫັນປັດຈຸບັນ ເຫັນອະນາຄົດ ວ່າພວກເຮົານີ້ຊິສ້າງສາພັດທະນາປະເທດຊາດບ້ານເມືອງຂອງເຮົານີ້ໃຫ້ຮຸ່ງເຮືອງ ຄືກັບແສງຄືແສງ ທົດສອບນະ ບໍ່ຊອບ ແຍກລະເບີດຂອງເຮົາ ເບິ່ງໄໝ ມັນເປັນສີໄດ້ປັງໆ ເອົາຄັກອີ່ຫຼີ ຫຼາຍກວ່າປີກາຍບໍ່ ໄຟ ໄຟດອກໃດ ຂອງໃຜຈັກໂຕ ເຂົາເຈົ້າໃຊ້ອັນຢູ່ ຍາວໜາວເນາະບັດນີ້ ພີ່ນ້ອງຊາວລາວເຮົາທຸກສາລະທິດເປີດມາຫາບ່ອນນີ້ ເພື່ອເຮືອນເຫັນ ແສງສະຫວ່າງ ມັນຊິເອົາຈົນໝົດນີ້ ກະຕື່ນຕາຍເລີຍ ໝົດເລີຍ. ຫວັງວ່າຫຼາຍທ່ານ ມີທ່ານຊາຍ ແລະ ນັກຮຽນຮູ້ ປັນຍາຊົນ ຫຼືວ່າຜູ້ອາວຸໂສຕ່າງໆ ທີ່ມາຮ່ວມໃນງານນີ້ເລັກນ້ອຍ ທັງຍິງທັງຊາຍ ທີ່ມານຳພໍ່ນຳແມ່ ນຳປ້ານຳລູກ ມາເຫັນການໄຕ່ກະບອງນີ້ແຫຼະ ພວກເຮົາຕ້ອງໄດ້ຖືເປັນອຸດົມການທີ່ສຳຄັນໃນຊີວິດຂອງພວກເຮົາ. ໂຕມາແລ້ວພວກເຮົາຕ້ອງໄດ້ສຶກສາຮຽນເນາະ ເພາະວ່າມັນຊິໄດ້ແສງສະຫວ່າງ ໄຕ່ກະບອງຂອບຄຸນມື້ນີ້ເນາະ. ຖ້າວ່າເຮົາບໍ່ຮຽນ ເຮົາບໍ່ຄົ້ນຄວ້າ ເຮົາບໍ່ອ່ານ ເຮົາບໍ່ຂຽນ ເຮົາບໍ່ຄິດເນາະ ລູກກໍບໍ່ເຫັນຫຸ່ງທາງໄກ ມັນໄຟດອກລຸ້ນເຂົາເຈົ້າກົດເອົາບໍ່ເບງ ລຸ້ນເຂົາເຈົ້າກົດເອົາລະບໍ່ ໄຟດອກ ຊາຍຢູ່ເຊີງ ຈາກໄຟກະບອງນີ້ແລ້ວເນາະ ຈາກການເມືອງຄືຈັ່ງຊີ້ແລ້ວເນາະ ເອົາໄມ້ອັນນັ້ນ ອະດີດຂອງເຮົາເປັນຈັ່ງໃດເນາະ ປັດຈຸບັນເປັນຈັ່ງໃດ ແລະ ອະນາຄົດຂອງເຮົາຊິ ລູກມັນປານໃດກໍຈະຈູດ ຮະ ລູກມັນປານໃດກໍຈະຈູດ ຈູດລົດໄຟບໍ່ ຈູດໂຕນັ້ນກໍ ຮະ ບໍ່ໄດ້ຈູດນະໝາ